ຮັບ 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 ເດີ ໂອເຄ ໂອເຄ ໜຶ່ງ ສອງ ສາມ ສອງ ສາມ ຫົວຜູ້ສາວມັນຕ້ອງຖີ່ ຕ້ອງແໜ້ນ ຕ້ອງໜາກວ່ານີ້. ອັນນີ້ຫົວໄມ້ຮ້າງໄມ້ໄມ້ ອັນນີ້ນະ. ເອົ້າ ຫົວຜູ້ສາວບັດບໍ່ມີຜູ້ເຮັດເດ້ ກໍຊ່ຳນີ້ແຫຼະ. ຫົວໄມ້ຮ້າງໄມ້ໄມ້ ບັດເຂົາເຈົ້າຜ່ານປະສົບການແບບນັ້ນແບບນີ້ເດ້. ຜູ້ສາວບັດເຂົາບໍ່ຈັກ ແນວນັ້ນບໍ່? ແມ່ນໆ ຊັ້ນເນາະ. ຕົ້ນຫຍັງແທ້? ບໍ່ໄດ້ເລີຍ. ທຳມະດາ. ຮະ? ຫຼາຍນີ້ສັບໄງ ແລ້ວກໍ ຈັກມື້ເບິດ? ມື້ໜຶ່ງ ມື້ໜຶ່ງ. ກິນເກັ່ງແທ້. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຢູ່ຖຽງນານ້ອງນ້ອຍເພິ່ນເນາະ ກະບໍ່ໄດ້ເຂົ້າມານີ້ກະດົນເຕີບໄດ໋ພີ່ນ້ອງເອີຍ. ຕັ້ງແຕ່ເພິ່ນໄດ້ດິນດອນຕອນໃໝ່ ປັບດິນປັບຫຍັງ ບໍ່ໄດ້ ກະບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍ. ມື້ນີ້ກະໄດ້ແວະເຂົ້າມາຫາທາງນ້ອງເພິ່ນເນາະ ໂທມາຫານ້ອງພັດໄຊວ່າເພິ່ນຢູ່ນາເນາະ. ຄືໄດ້ຍິນຂ່າວວ່າ ອັນງົບຍໍເຮືອນຍໍຊານຄົບເບິດແລ້ວບໍ່? ໂດຍ ຄົບແລ້ວ. ເອົາ ສະບາຍດີເດີນ້ອງນ້ອຍເດີ. ບໍ່ເຫັນໜ້າເຫັນຕາດົນ ເຮົາຄິດວ່າລືມກັນແລ້ວໄດ໋. ໃຊ່ ບໍ່ໄດ້ມາເປັນເດືອນ ເຮົາຄິດ ເວົ້າຄືແທ້ ເປັນເດືອນ ມື້ນັ້ນກໍມາຢູ່ ມື້ເຈາະນ້ຳຫະ. ກໍແມ່ນຢູ່ ເຮົາຄິດວ່າລືມກັນແລ້ວບໍ່? ບໍ່ໄດ້ລືມແລ້ວ ບໍ່ເຫັນມາດົນ. ບໍ່ກ້າລືມເນາະ ບໍ່ກ້າລືມດອກ ບໍ່ເຫັນມາເນາະ. ເປັນໄຂ້ ຫາຊິພື້ນ ເອົ້າ ເນາະ ໄກ່ພືດບ່ອນຄັນນີ້. ເຫັນບໍ່ອັນນັ້ນນັ້ນ? ເຈົ້າເປັນຄົນແປກໜ້າມາບໍ່ຈັກ. ແມ່ນໄໝ? ເຮັດຫຼໍ່ມາໂພດເດ້. ແມ່ນ ເຮົາກຳລັງຊິເວົ້ານະ ວ່າກຳລັງຊິເວົ້າ. ເຫັນວ່າອັນກະເຈົ້າຝັນ ຕົ້ມເດ້ ຕົ້ມເດ້ ກະເຈົ້າຝັນບີບຄໍເມຍ ຝັນວ່າໄກ່ຂັນນະ. ຝັນວ່າໄກ່ຂັນ ມັນມາບີບຄໍເມຍນະ. ໃຜຝັນວ່າບີບຄໍເມຍ? ເອົາ ໃນຕິກຕັອກ ເດ້ ໃນຕິກຕັອກ. ແມ່ນ ບໍ່ແລະ ລາວບີບຄໍເມຍລາວ ລາວ ຄວາມຝັນລາວວ່າລາວບີບຄໍໄກ່ ແລ້ວລາວໄປໂດດໃສ່ຄໍເມຍລາວ. ແລ້ວກໍນັ້ນແຫຼະ ຕື່ນມາບີບອີ່ຫຼີ. ລອງເດີ ບໍ່ໄລ່ເຈີເດີ. ໂອ້ຍ ຄືຝັນ ເຈີເຂົາເອົາຄືນເດ້ຊະບັດນີ້. ຝ່າຍໂຕກໍເຮັດຕິ ຝ່າຍໂຕກໍເຮັດຢູ່. ເອົາເນາະ ບໍ່ ຝ່າຍໂຕກໍເຈີຢ່າງອື່ນກໍໜາວໃນແລ້ວ. ເອົາ ຝັນເນາະ. ເຂົາກໍເຮັດຄືຝັນຄືນເດ້ຊະ. ແມ່ນ. ສະບາຍດີເດີ. ໂດຍ ໃຊ້ ບ່ອນນີ້ມອຍອຶດບ່ອນນອນ. ອັນຜູ້ຊ້ອນທ້າຍບໍ່ໄດ້ມາບໍ່ມື້ນີ້? ບໍ່ ມື້ນີ້ເພິ່ນບໍ່ສະບາຍ ໃຫ້ເພິ່ນ ບໍ່ສະບາຍ ທ້ອງຜູ້ຍິງ. ໃຫ້ເພິ່ນພັກຜ່ອນ. ໂດຍ ເປັນແນວໃດ ໄດ້ເປີດຊ່ອງໃຫ້ເພິ່ນແລ້ວບໍ່? ຍັງ ຍັງ ຍັງຢູ່. ໂດຍ ກຳລັງໃຫ້ຮຽນ ຍັງຢູ່ ຍັງເປັນນັກຮຽນຢູ່ ຍັງເປັນນັກຮຽນຢູ່ເນາະ. ໂດຍ ໄຄຢູ່ດອກ ມີຄູສອນດີຢູ່. ໄດ້ຄູ ໄດ້ຄູ ນີ້ບໍ່ຄູ? ໂອ້ ຜູ້ໃດຜູ້ພາເວົ້າພານັ້ນນະ. ຂ້ອຍມື້ນັ້ນຂ້ອຍເຫັນເພິ່ນໄປສຳພາດຢູ່ເຮືອນນ້ອງອູນ້ອງອີຢູ່. ໃຜສຳພາດ? ນ້ອງກິບແລ້ວກໍເຮົາ. ຢູ່ໃນຊ່ອງໃຜ? ວາລີ ຊ່ອງວາລີ ຊ່ອງວາລີ. ໂດຍ ຄັກໆ ໄດ້ຢູ່ ໄດ້ຢູ່ ຜ່ານເລີຍ. ໄດ້ຢູ່ ໄດ້ຢູ່ ຝຶກໄປເລື້ອຍໆ. ເກັ່ງແລ້ວ ເຈົ້າຍັງກ້າສະແດງອອກ ລະວ່າເປີດຊ່ອງແລກໆ 3 ມື້ຍັງບໍ່ໄດ້ລົງຄລິບຢູ່. 3 ມື້ລົງເທື່ອໜຶ່ງບໍ່? 3 ມື້ລົງເທື່ອໜຶ່ງ. ໂດຍ ໄປກໍຕ້ອງໄປແຕ່ເຊົ້ານະ ໄປແຕ່ເຊົ້າ ຕອນບໍ່ມີຄົນຖ່າຍເດ້. ໝູ່ມາແລ້ວກໍໄປແລ້ວບາດນີ້ ອາຍແລ້ວພີ່ນ້ອງເອີຍ ບໍ່ກ້າຖ່າຍ ບໍ່ກ້າເວົ້າແລ້ວບາດນີ້ ຈັກຊິເວົ້າຫຍັງ. ຕ້ອງສະແຕວນະຕິ. ແມ່ນ ຊິເວົ້າຫຍັງກໍຢ້ານໝູ່ທ້ວງ ຢ້ານໝູ່ເວົ້າເດ້ ຢ້ານມັນບໍ່ຖືກ. ອາຍເນາະ. ອາຍເດ້ ແລກ ມາບັດນີ້ ໂອ້ຍ ຈັກຜິດຈັກຖືກ ພີ່ນ້ອງເອີຍ. ເວົ້າຫ້ຳເວົ້າຮີ້ຕິ ເວົ້າຫຍ້ຳເວົ້າຍີ້ບັດນີ້ ມີແຕ່ວ່າຖືກຢ່າງດຽວ. ບໍ່ມີ ບໍ່ເຄີຍວ່າຕົວເອງຜິດ ບໍ່ເຄີຍວ່າຕົວເອງຜິດ. ເຮົາກໍຜູ້ໜຶ່ງ ມັນໄປສຽງຜິດເນາະ ເຮົາກໍຢາກຊະນະຕະຫຼອດ. ແມ່ນ ເຮົາກໍອີກຜູ້ໜຶ່ງເດ້. ນະ. ເປັນແນວໃດຄືຈັ່ງວ່າຢາກຮຽນຂັບລົດຂັບລາງ? ຈະເປັນແຫຼະ ຮຽນໄດ້ເດ້ ເພື່ອເຮົາໄດ້ລົດວ່າບໍ່ໄດ້ເດ້. ໃຫ້ແນ່ເຮົາຮຽນມາແລ້ວ. ໃຜບອກໃຫ້ຮຽນ? ໃຊ່ ຂ້ອຍບໍ່ໄດ້ບອກ. ຈັກວ່າ ຍ່າງມາກິນເດ້. ຈັກ ຂ້ອຍຖາມຊື່ວ່າຈະລອງຂັບລົດບໍ່? ຈັກວ່າລາວຊິມີມາເຊີໄພລາວ ເຈົ້າບໍ່ຈັກ. ຖ້າມີກໍຍັງດີໃຈແລ້ວນະ. ຄັນມີໄດ້ເຮັດແນວໃດຄັນມີ? ໂອ້ ແລ່ນແຖວທົ່ງນາພຸ້ນແຫຼະ ດີໃຈ. ຊິແລ່ນຈັກຮອບ? ບໍ່ ສອງສາມຮອບພຸ້ນແຫຼະ. ວ່າແທ້ບໍ່? ແທ້. ບໍ່ເອົານະແລ່ນນະ ບໍ່ເອົານະແລ່ນ. ເປັນໄງຊະ? ຄັນສົມມຸດວ່າມີມານີ້ ຂ້າໝູປິ່ນເນາະ. ເອົາ ໝູແມ່ເຮົານະ. ໝູໃຜກໍຢ່ານະເນາະ. ໝູໃຜກໍຢ່ານະ ເອົາບໍ່? ໄດ້ ຂ້າໄກ່ເຮົາເດ້ ໄກ່ເຮົາ. ບໍ່ຢາກກິນ. ເອົ້າ ກິນໄກ່ ລົດຄັນໜຶ່ງແລກກັບໝູ ເອົາບໍ່? ລົດຄັນໜຶ່ງແລກກັບໝູ ເອົາບໍ່? ຊື່ພີ່ນ້ອງເນາະ. ເອົາບໍ່? ໄດ້ ໄດ້ ຫຼືວ່າຂ້າໄກ່ອົບເຟືອງບໍ່? ກໍຍັງວ່າໝູ. ມັນບໍ່ອີ່ມກັນ. ກໍຂ້າ ໝູປິ່ນນີ້ ໃຫ້ບ່າວນິວແກນປິ່ນມາ ປິ່ນ ໜ້າຈະເລີຍ ໂອ້ ຄັກຈັງເນາະ. ໄດ້ ໄດ້ ມື້ໜ້າ ມື້ໜ້າ ຫາໄດ້ກ່ອນ. ເວົ້າຫຍອກ ເວົ້າຫຍອກ. ບໍ່ໄດ້ຫຍອກແລ້ວ ສົມມຸດວ່າມີອີ່ຫຼີນີ້ ເຈົ້າຊິຍອມບໍ່? ຍອມ ຍອມ ຖ້າແມ່ໃຫ້. ຄັນແມ່ໃຫ້. ໝູແມ່ກໍສ່ຳໝູລູກຫັ້ນແຫຼະເນາະ. ເຈົ້າລອງຖາມແມ່ເຈົ້າເບິ່ງເດີ ແມ່ ສົມມຸດເດີ. ໂດຍ. ສົມມຸດວ່າລົດຄັນໜຶ່ງປ່ຽນກັບໝູໂຕໜຶ່ງນີ້ ປ່ຽນບໍ່ວ່າຊີ້ ຊິເອົາບໍ່? ເຈົ້າຊິເອົາບໍ່ວ່າຊີ້? ໄດ້ ໄດ້ ດຽວຖາມ. ໃຫ້ຖາມຊື່ໆເດ້ ຍັງບໍ່ທັນມີມາເດ້. ໂດຍ. ບໍ່ມີ ພີ່ນ້ອງ ບໍ່ມີ. ສົມມຸດຊື່ໆ. ໂດຍ. ເພາະວ່າໄດ້ຍິນອ້າຍລີເວົ້າຄ່າວໆຢູ່ ເພິ່ນວ່າ ຄືວ່າແຕ່ກີ້ຕອນກ່ອນເພິ່ນຊິພາແມ່ໄປໂຮງບານຫັ້ນແຫຼະ ເພິ່ນວ່າ ຖ້າຫາກວ່າເປີດສົມທົບຫັ້ນນະ ຊິມີຢູ່ບໍ່ ເພິ່ນວ່າ. ເຮົາກໍຖ້າເບິ່ງກ່ອນພີ່ນ້ອງເນາະ ຖ້າທາງອ້າຍເພິ່ນວ່າເພິ່ນຊິເຮັດແນວໃດ. ໂດຍ ເພິ່ນເປີດສົມທົບ ເຮົາກໍຈັ່ງຊ່ອຍດັນນ້ອງເພິ່ນເນາະ. ແມ່ນ ແມ່ນ. ເພາະວ່າກໍມີຢູ່ ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນ FC ເພິ່ນກໍຖາມຢູ່ຫັ້ນນະ. ໂດຍ. ໄດ້ຍິນວ່າທີມງານຢາກເປີດສົມທົບ ຊື້ລົດໃຫ້ນ້ອງນ້ອຍບໍ່ ເພິ່ນກໍຖາມມາຢູ່ ທາງເຮົາກໍພໍມີ. ໂດຍ ແຕ່ວ່າເຮົາກໍຍັງບໍ່ໄດ້ວ່າຫັ້ນນະ. ໂດຍ. ເຮົາກໍຖ້າເບິ່ງທາງອ້າຍເພິ່ນຫັ້ນແຫຼະ ອັນໃດເພິ່ນເປີດເພິ່ນຫຍັງ ເຮົາກໍຈັ່ງວ່າເປີດເນາະ. ໂດຍ ກໍຄືວ່າແລ້ວ ຕອນນີ້ບັດນະ ເຮືອນແດ່ເນາະ. ແມ່ນ. ຫຼັກໆກະເຮືອນແຫຼະກ່ອນ. ໂດຍ. ກັບຖາມວ່າລົດສຳຄັນບໍ່ ມັນກໍສຳຄັນເດ້ ເພາະວ່າ ແມ່ນ ຄືນ້ອງເພິ່ນນີ້ກະທ່ຽວເມືອບ້ານ ໄປຫັ້ນໄປນີ້ກະທຸກມື້ອະ ມັນກະຈຳເປັນນະ ມັນເປັນຂອງແບບວ່າເຮົາໃຊ້ຊີວິດປະຈຳວັນເນາະ. ແມ່ນ. ຄືຊຸມເຮົານີ້ແຫຼະ ເຮົາກະຂີ່ໄປວຽກໄປງານເນາະ. ໂດຍ. ຄືນ້ອງເພິ່ນກະມີວຽກຄືກັນຫັ້ນແຫຼະ ພີ່ນ້ອງເອີຍ. ໃຫ້ເພິ່ນໄດ້ ຄືຂີ່ເມືອເຮືອນເມືອຊານ ບາງເທື່ອພາພໍ່ພາແມ່ໄປກະ ໂດຍ ມັນກະສະດວກສະບາຍແມ່ນບໍ່ລະ? ໂດຍ. ເພາະວ່າຄືເຫັນພີ່ນ້ອງເອີຍ ເພິ່ນຍ່າງກະໃຊ້ເວລາປະມານ ໂດຍ. ຊົ່ວໂມງ. ກວ່າຊົ່ວໂມງອະ ເຫັນ ມື້ໜ້າຂະໜາດຍ່າງມາແຕ່ບ້ານ ໂທບອກວ່າ ຈະຮອດໃສແລ້ວນ້ອງ? ໃກ້ແລ້ວອ້າຍ ໃກ້ແລ້ວ ຮອດທົ່ງນາແລ້ວ ຊິຮອດແລ້ວ ຊິຮອດ ນັ່ງຖ່າຍ ຈັກໜ້ອຍຮອດອ້າຍ. ນັ່ງປະມານເຄິ່ງຊົ່ວໂມງນີ້ແຫຼະ ຮອດໃສແລ້ວນ້ອງ? ຮອດປ່າອ້າຍ ຮອດປ່າ ໃກ້ຊິຮອດແລ້ວອ້າຍ ໃກ້ແລ້ວ. ພໍດີຊົ່ວໂມງໜຶ່ງເວົ້າ ປໍໂທ້ວ່າ ໃກ້ໜອງນ້ອຍວ່າ. ໂດຍ. ຄັນແມ່ນບໍ່ໄກນີ້ຢ້ານຮອດເຊໂນພຸ້ນ. ໂທຫາທາງບໍ່ຕູນເພິ່ນກໍເປັນໄຂ້ມື້ນີ້ ບໍ່ໄດ້ມາຊ້ຳ. ໄຂ້ແຕກບໍ່? ໄຂ້ແຕກທັງນັ້ນກະ ຄົນເປັນໄຂ້ຫຼາຍເດ້ ບ່າວຍາວກໍຄືວ່າບໍ່ໄຫວແລ້ວ ບ່າວຍາວກໍ ເພິ່ນບໍ່ໄດ້ມາບໍ່ ບໍ່ຕູນມື້ນີ້? ບໍ່ໄດ້ມາ ຢ້ານບໍ່ໄດ້ມາດອກ ບໍ່ຕູນມື້ນີ້. ເປັນໄຂ້ວ່າ. ມື້ໃດຈະຍົກຍໍເຮືອນນາງນ້ອຍ? ທີ 13. ວັນທີ 13. ໂດຍ. ມື້ນີ້ແຫຼະ. ຊິເອົາຊ່າງທາງໃດມາ? ພໍ່ຊ່າງບໍ່ ພໍ່ຊ່າງ. ເອົາພໍ່ຊ່າງບໍ່? ໂດຍ ໄດ້ຍິນເພິ່ນລົມວ່າກັບພໍ່ຊ່າງ ຊິເອົາພໍ່ຊ່າງ. ໂດຍ. ກໍ່ແອວເທຄານເນາະ. ຕັ້ງເສົາ ຫຸບເສົາ ມີແຕ່ຕຽມ ອຸປະກອນ ອັນລົດໄຖແກ່ດິນເຂົ້າໄດ້ເຈົ້າບັດນີ້. ມັນກໍລົດໄຖແລ້ວກະ ເປັນແນວໃດ? ຕີນມັນ ຊິໄດ້ຈັກຖ້ຽວ? ເປັນແນວໃດ? ຕີນ ຕີນນີ້. ໂອ້ ບໍ່ຕ້ອງຢ້ານຕີນລົດໄຖນະ. ແມ່ນບໍ່? ແມ່ນ. ບໍ່ຢ້ານບໍ່? ບໍ່ຢ້ານກໍໄດ້. ແຕກຕຸ້ມມາກໍຫົວ ໄປປ່ຽນສອງສາມເທື່ອ. ຢາງດ້ວຍ. ປ່ຽນແລ້ວນະ ຫາກໍປ່ຽນມາ ປ່ຽນ ບໍ່ດົນນະ. ປ່ຽນກໍປ່ຽນນີ້ ຢາງຖອດເຂົາ. ສົງໄສໄປປ່ຽນອັນນັ້ນບໍ່ຈັກເນາະ. ໂຕອັນເຈົ້າແປະເຂົາໃຫ້ຟຣີຊ້ຳບໍ່ຈັກ. ປ່ຽນຢາງເກົ່າເພິ່ນເນາະ. ເພາະອັນເນາະ ເຮົາມີເຮົາກໍຢາກໃຫ້ຟຣີຢູ່ໄດ໋ນີ້. ເບິ່ງໃນກ້ອນນີ້ນະ ເນາະ. ຟຣີເບິດເລີຍ. ຫາກໍເຫັນ. ຫາກໍເຫັນ. ຄັນວ່າສຳລັບຜູ້ສາວກໍແບບຜູ້ສາວແຂວວ່ອງນະ. ຫາກໍເຫັນ ກໍອ້າຍພໍ່ໄຊມາເບິ່ງ ເຮົາກໍເຫັນ. ຫຼອນມາເລີຍເນາະ. ແລ້ວເຮົາຍັງຢ້ານຢູ່ວ່າຄັນເພິ່ນແກ່ເຄື່ອງ ແກ່ແຮ່ແກ່ຊາຍອອກໄປນີ້. ເຮົາກໍຫາກໍເຫັນ. ມີກໍຄວາຍເດ້ໄປຈັກ. ໂອ້ ແມ່ນເລີຍ. ໂປງເປງ ໂປງເປງ. ນີ້ກໍຄວາຍເດ້. ຫາກສະໄຕນີ້ລົດໄຖຫະ ໄດ້ຢູ່ ແຕ່ວ່າ ໄດ້ບໍ່ຮອບໜຶ່ງປູນ 10 ສອບນີ້? ໂອ້ ຂຶ້ນເບິດແລ້ວນະນີ້ນະ ໄດ້ຢູ່ແລ້ວ. ຫີນເດ້ຊະ? ແລ້ວກໍແຖມເຫຼັກໄປນຳອີກກໍໄດ້. ຫີນເດ້ຊະ? ຫີນບໍ່? ມີຈັກສອບລະ? ໂອ້ ຫຼາຍຢູ່ເດ້. ຫີນເອົາໄປຈັກ ເອົາໄປຈັກຖ້ຽວໜຶ່ງບໍ່ໄດ້ ຫີນກັບຊາຍອີກ ຊາຍກັບສອງ ບໍ່ຈັກ. ສະເພາະຫີນນີ້ກໍປະມານສອງຖ້ຽວແລ້ວຈັກ. ໂດຍ ໜັກໄດ໋ເນາະ. ແມ່ນ. ຊາຍອີກສອງຖ້ຽວ. ໂອ້ ຫີນໜັກຂະໜາດໃດຫີນ. ສົມມຸດວ່າຫີນສອງຖ້ຽວ ຊາຍສອງຖ້ຽວກໍເປັນສີ່ແຫຼະ. ອັນນີ້ອີກຖ້ຽວໜຶ່ງນີ້. ເຫຼັກ. ໂດຍ ອັນເຫຼັກກັບປູນນີ້ຖ້ຽວໜຶ່ງ. ປະມານສາມສີ່ຖ້ຽວນະ. ໂດຍ ທຸກ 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 ທຸກແດ່ ມັນວ່າທຸກແດ່. ເອົ້າ ທຸກ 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 ທຸກບໍ່ ເກີດມາຊາດນີ້ທຸກ ທຸກ ທຸກ. ມີແຕ່ແກ່ໝູ່ມັນວ່າ ມີໝູ່ແກ່ເຮົາພໍດີເລີຍວ່າ. ໂອ້ ເຈົ້າ ເຈົ້າຢ່າໃຫ້ໝູ່ແກ່ມັນເຖາະ ຄັນໝູ່ແກ່ມັນຈະໄດ້ເສຍເງິນໃດ໋. ແມ່ນແຫຼະ. ໃຫ້ມັນແກ່. ຕ້ອງໃຫ້ມັນແກ່ໃດ໋. ໂດຍ. ຢ່າໃຫ້ມັນທຸກ ທຸກ ທຸກຫຼາຍ. ແຕ່ມັນຊິຕາຍເດ້ເຈົ້າ. ໂອ້ຍ ຊິອອກເມືອແລ້ວບໍ່ເຈົ້າເນາະ? ໂດຍ ວ່າຊິເມືອໄວແດ່ ມື້ນີ້ມີວຽກແດ່. ຊິເຂົ້າສະຫວັນ. ໂດຍ ໂດຍ ໂອເຄ ສະດຽວພານ້ອງເພິ່ນຍ່າງເບິ່ງອັນນີ້ກ່ອນເນາະ. ໂດຍ ເບິ່ງແຮ່ເບິ່ງຊາຍກ່ອນ. ເຈົ້າ ເຈົ້າ ໂດຍ ຕຽມ ໂດຍ ກະໂປງກະເປົາຂາດບໍ່? ປ່ຽນ ໂດຍ ແລ້ວບໍ່? ຕົວກະເປົາຂາດ ໄປປ່ຽນເລີຍ. ໄປນ້ອຍໄປ ເບິ່ງໄປ. ໄປ ຊິໄດ້ເດີນທາງກ່ອນ. ໂດຍ ໂດຍ ໂອເຄນ້ອງ ເດີນທາງປອດໄພ. ໂດຍ ເດີນໄປແລ້ວ ດຽວເຈີກັນໃໝ່. ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ອໍ ຊາຍ ທ່ານໄດ້ອັນນັ້ນເບິດບໍ່? ຊາຍນີ້ໃສ່ຖ້າຢາງແກບໄປເລີຍ. ບໍ່ ໃສ່ສອບກໍໄດ້. ໃສ່ແຕ່ແຮ່ບໍ່? ມັນບໍ່ມີສອບເດ້. ໂອ້ ໜັກແທ້ເດ້ນີ້ນະ. ນີ້ນະ ລະດັບສາມຄົນຍໍຂຶ້ນພຸ້ນແລ້ວນີ້. ໂດຍ. ແມງຫຍັງອັນນີ້? ໃສ? ເຮີ້ຍ ຢ່າເຮັດມັນ. ໂອ້ຍ ໂອ້ຍ ເນາະ ຫາຫຍອກກັນແນວນີ້ ຕົກໃຈເບິດ. ອີ ໂອ້ ແມງມັນຂິວໆເດ້. ເອີຍ. ເດີ. ອີຫຍັງອະ? ຮັບ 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 ຮັບ. ເດີ. ໂອເຄ ໂອເຄ. ໜຶ່ງ ສອງ ສາມ ສອງ ຮຶບ ສາມ ຮຶບ ຮຶບ. ເກັ່ງຢູ່ເນາະ. ເກັ່ງ ເກັ່ງ ເກັ່ງ. ຂອບໃຈເດີ. ຍັງຊິເຮັດຫຍັງອັນນີ້ນະ? ປູກຜັກເດ້. ປູກຜັກ. ເຫັນບໍ່ນີ້? ປູກແລ້ວບໍ່? ປູກ. ອັນນີ້ບໍ່ ຮົ້ວເຈົ້ານະ? ໂດຍ. ອ້າວ ເອົາ ຮົ້ວຜູ້ສາວ. ຮົ້ວຜູ້ສາວບໍ່ນີ້ນະ? ໃຫ້ກວ່າຮົ້ວແມ່ຮ້າງແມ່ໝ້າຍແທ້. ຮົ້ວຜູ້ສາວມັນຕ້ອງຖີ່ ຕ້ອງແໜ້ນ ຕ້ອງໜາກວ່ານີ້. ອັນນີ້ຮົ້ວແມ່ຮ້າງແມ່ໝ້າຍ ອັນນີ້ນະ. ເອົາ ຮົ້ວຜູ້ສາວບັດບໍ່ມີຜູ້ເຮັດເດ້ ກໍຊ່ຳນີ້ແຫຼະ. ຮົ້ວແມ່ຮ້າງແມ່ໝ້າຍບັດເຂົາເຈົ້າຜ່ານປະສົບການແບບນັ້ນແບບນີ້ເດ້. ຜູ້ສາວບັດເຂົາບໍ່ຈັກ. ແນວນັ້ນບໍ່? ແມ່ນໆ ຊະເນາະ. ຕົ້ນຫຍັງແທ້? ຕົ້ນໝາກມ່ວງ. ຕົ້ນໝາກມ່ວງ. ໂດຍ. ອັນນີ້ບໍ່ ບ່າວປະໄຊຊື້ມານະ? ໂດຍ. ແລ້ວກໍຢູ່ສວນ. ຢູ່ສວນໃສ? ສວນຕົວນັ້ນເດ້. ອໍ ຕົ້ນໝາກຫຸ່ງ ຄືວ່າມີຕົ້ນໝາກຫຸ່ງນຳ? ໂດຍ. ອັນນີ້ບໍ່ ຕົ້ນລະ 100 ນະ? ໂດຍ. ຕົ້ນໝາກຫຸ່ງຕົ້ນລະ 100 ບໍ່? ໂດຍ. ມັນຊິລອດຢູ່ບໍ່? ລອດ ຫາກະປູກວານນີ້ ຫາກະຫົດ ມັນທຸກມື້ ທຸກມື້ມັນກະລອດ. ໝາກແຕງເຂົາເປັນໝາກແລ້ວ ຊ່ຳໄປກ້ອຍເລີຍ. ບໍ່? ໂດຍ. ຜັກບົ້ງກະງາມໆ ກັບ ໝາກແຕງໂມເຈົ້າເດ້ຊະ? ຕາຍເບິດ ບໍ່ເປັນ. ບໍ່ເປັນເລີຍ. ໝູກິນເບິດ. ໝູກິນເບິດ. ແມ່ນແຫຼະ ໄປປ່ອຍໝູເນາະ. ບໍ່ ຊ່ວງເຮົາບໍ່ຢູ່ຕອນນັ້ນເດ້. ຜັກກະງາມໆ ກະບໍ່ຍາມບໍ່ມາ. ດຽວລາວກະມາມື້ນີ້. ງາມແລ້ວບໍ່ຜັກ? ງາມແລ້ວ ໄປເບິ່ງໄປ. ໄປ ໃສ ຍັງແຫຼະ ຜັກທີ່ວ່າປູກຕອນນັ້ນບໍ່? ຢູ່ນອກພຸ້ນຍັງບໍ່ໄດ້ປູກຫຍັງບໍ່? ຄືບໍ່ໄປປູກຢູ່ອັນ ໝ່ອງທີ່ໃໝ່ພຸ້ນ. ງາມເນາະ ຜັກບົ້ງ ລວກໃສ່ໝີ່. ເອົາຜັດຜັກບົ້ງນີ້ລະ. ຍັງຄືປູກເປັນຈຸ້ມຫຼາຍແທ້? ນີ້ຜັກອັນນີ້ ຜັກໃສ່ແກງໜໍ່ໄມ້ນີ້ມີແລ້ວນີ້. ຜັກກະແຍະ. ໂອ້ ໝາກພິກງາມດີເນາະ. ແຕງກະໝາກແລ້ວ. ໃສ? ນີ້ໝາກນ້ອຍມັນ. ກຳລັງເປັນ ກຳລັງຂຶ້ນ. ນີ້ເບິ່ງໝາກແຕງຕ້ອງກິນກັບຜັກໄຊຕອນນັ້ນ. ປູກຕອນໃດນີ້ນະ? ເອົ້າ ປູກຕອນອ້າຍບໍ່ມາເລີຍ. ແມ່ນບໍ່? ປູກ ອັນນີ້ປູກຜັກບົ້ງນີ້. ງາມຢູ່ເດ້. ຄືຄົນຢູ່ເນາະ. ໂດຍ ມຸກກະມຸກ. ເຫັນບໍ່? ຕິດໆເນາະ. ຊ້າ ນີ້ບາດ ມັນຕອນທີ່ແຕງເດ້. ຕົ້ມມັນນະ. ໄປຜັກອັນນັ້ນກະງາມ. ຜັກບົ້ງກຳລັງງາມ. ເຈົ້າບໍ່ໄດ້ຫົດມັນນະບໍ່ນີ້? ຫົດຢູ່. ເອົາຕົ້ນໝາກຫຸ່ງມາປູກມັນ. ມັນໃຫຍ່ ມັນຕິດ ຂະຫຍາຍອອກກໍໄດ້ ໝາກຫຸ່ງ ຕົ້ນໝາກຫຸ່ງ ມັນປູກຂະຫຍຳຂະຫยีຫຼາຍ ມັນບໍ່ນັ້ນນະ. ງາມ. ໂອ້ ສະອອນແຕ່ພິກນີ້ເດ້ຂ້ອຍ. ກັດດູ. ເນາະ ໂອ້ຍ ບໍ່ໄດ້ເຜັດໃດ ລອງເບິ່ງດູ. ຖ້າກັດກັບບ່າວບີ້ມັນນະບໍ່ໄດ້ເຜັດໃດ. ອາດຈະລອງເບິ່ງ. ບໍ່ ເສຍດາຍມັນ. ຄັນເຜັດຊິເອົາຂະໜົມໃຫ້ກິນເນາະ. ນັ້ນນີ້ນະ ຄັນມັນບໍ່ເຜັດເດ້. ຄັນມັນບໍ່ເຜັດກໍບໍ່ໄດ້ກິນ. ຄືອ່ອນໆຢູ່. ກືນກິນເດ້. ຂົມ ຂົມ ພິກມັນອ່ອນໆໜຶ່ງໄດ ເນາະ ໂຕບໍ່ກິນ ໂຕມັນແກ່ເນາະ ໄປກິນຢູ່ປາຍມັນ. ຂົມ ຂົມ. ໂອ້ ຮ້ອນ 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 ພີ່ນ້ອງ. ມື້ວັນທີ 13 ຕິ ຍົກຍໍເຮືອນບໍ່? ໂດຍ. ມື້ນີ້ ແລະ ທາງພໍ່ຊ່າງເພິ່ນຊິມາຂຸດມື້ໃດຊະ? ຂຸດຂຸມຂຶ່ງໄວ້. ມື້ອື່ນ. ມື້ອື່ນບໍ່? ໂດຍ ມື້ອື່ນວັນທີ 12. ໂອ້ ມື້ອື່ນເພິ່ນມາເນາະ. ໂດຍ. ໂອ້ ມື້ອື່ນ 12 ບໍ່? ໂດຍ. ອໍ ນີ້ 41 ມື້ນີ້. ໂດຍ ໂດຍ ໂດຍ. ດຽວຈັ່ງໃຫ້ນ້ອງນ້ອຍພາອອກໄປເບິ່ງທີ່ໃໝ່ນຳ ພີ່ນ້ອງເອີຍ. ໂດຍ. ມີຄົນເຝົ້າຢູ່ແຕ່ວ່າຖຽງ? ມີ. ໂອເຄ. ດຽວຈັ່ງ ໝາກງິ້ວແກ່ເບິດແລ້ວເນາະ. ໂດຍ ບໍ່ມີຜູ້ກິນມັນ. ເດີ ດົນເຕີບ. ໂອ້ ຄັນແມ່ນອັນ ຈູອ້າຍຢູ່ ວ່າຍາວຢູ່ນີ້ ຢ້ານເບິດໄດ໋ນີ້ ແຖວລຸ່ມນີ້. ໝາກຫຸ່ງບໍ່ສຸກຈັກເທື່ອ. ໝາກຫຸ່ງນະ. ບໍ່ໄດ້ສຸກເລີຍແຫຼະ. ທັນໄດ້ຮອດຍາມມັນສຸກບໍ່? ບໍ່ແມ່ນດອກເນາະ. ຮະ? ບໍ່ແມ່ນ. ມັນເປັນຈັ່ງໃດວ່າບໍ່ແມ່ນ? ມັນບໍ່ເຫັນມັນສຸກຈັກເທື່ອ. ເບຣກກໍ ະເບິດເດ້ ເບຣກລົດຕິດ. ກິນບໍ່ຂະໜົມ? ຮະ? ກິນ ຄືບໍ່ຢາກນີ້? ກິນ. ຮະ? ກິນ. ມັນບໍ່ຢາກແລ້ວບໍ່ໃຫ້ນະ. ກິນ. ກິນ. ອ້າວ ໂອ້ ໃຫ້ຫຼາຍແທ້ ໃຈເດີ. ບໍ່ໄດ້ຫຼາຍນະ ຖົງໜຶ່ງ. ມາໃສ່ຊິແກະອອກ ບໍ່ໄດ້ເລີຍ. ທັນວ່າຫຼາຍ. ຮະ? ຫຼາຍນີ້ ເສີບໄງນີ້ ບໍ່ໄດ້. ຈັກມື້ເບິດ? ມື້ໜຶ່ງ. ມື້ໜຶ່ງ. ກິນເກັ່ງແທ້. ເອີ ໂອ້ ສົບບັກໃຫຍ່. ໄປ ໃຫຍ່ລະ ບໍ່ໃຫຍ່ດອກຊ່ຳ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ອີຫຍັງໝຸ່ນເບິດແຖວນີ້? ໝູຫຼຸດ. ອໍ ໂທ້ ອຶດໝ່ອງຫຼຸດດີເນາະ ໝູເຈົ້ານີ້ກະ. ບໍ່ໃຊ່ ແຕ່ວ່າເຮົາຂຸດ. ໄປ ສະບາຍດີເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.